ສະບາຍດີ ສະບາຍດີທຸກຄົນ. ມື້ນີ້ພວກເຮົາມີໂອກາດດີໆ ພາທຸກຄົນມາຫຼິ້ນຢູ່ເຂດບໍລິເວນເນາະ, ເຂົາເອີ້ນວ່າເປັນນິຄົມອຸດສາຫະກຳອີກແຫ່ງໜຶ່ງທີ່ວ່າໃຫຍ່ສຸດຢູ່ໃນປະເທດລາວຂອງພວກເຮົາ ກໍຄືຢູ່ເຂດບໍລິເວນ ແລ້ວກໍເຂົາເອີ້ນວ່ານິຄົມອຸດສາຫະກຳກວມລວມໄຊເສດຖາ ທ່ານຜູ້ຊົມເນາະ. ນິຄົມໃຫຍ່ໆຢູ່ໃນນະຄອນຫຼວງວຽງຈັນຂອງພວກເຮົານີ້ມີຢູ່ຫຼາຍບ່ອນ ບໍ່ວ່າຈະເປັນຢູ່ບຶງທາດຫຼວງ ແລ້ວກະຢູ່ທາງໂນນທອງ ແລ້ວກະອີກຈຸດໜຶ່ງທີ່ສຳຄັນນະ ແລ້ວກະເປັນບ່ອນທີ່ໃຫຍ່ທີ່ສຸດ ຄ່ອນຂ້າງວ່າຢູ່ໃນປະເທດລາວຂອງພວກເຮົາ ນັ້ນກໍຄືນິຄົມອຸດສາຫະກຳຢູ່ບໍລິເວນເຂດກວມລວມໄຊເສດຖາ. ນີ້ເປັນຄັ້ງແລກທີ່ພວກເຮົາມາສະຖານທີ່ແຫ່ງນີ້ເນາະ ແລ້ວມາຕອນກາງຄືນ ເຊິ່ງມັນມີບັນຍາກາດຄ່ອນຂ້າງວ່າຟົດຟື້ນເນາະ. ຖ້າທຽບໃສ່ລະເຂດນີ້ນີ້ ມັນຊິເອີ້ນວ່າແຄມຂອງ ຂອງເຂດນີ້ກະວ່າໄດ້ນະທ່ານຜູ້ຊົມເນາະ. ອັນນີ້ຄືປະຕູທາງເຂົ້າ ຖືວ່າຍິ່ງໃຫຍ່ມະຫາສານ ແລ້ວກະຫຼູຫຼາ. ຫວ່າງກີ້ນີ້ພວກເຮົາຂີ່ລົດກາຍເຂົ້າມານີ້ ກ່ອນຈະມາຮອດປະຕູທາງເຂົ້ານິຄົມນີ້ ພວກເຈົ້າເບິ່ງນີ້ເອົາ ເບິ່ງນີ້ ອັນນີ້ນີ້ຄືພາບບັນຍາກາດທີ່ຢູ່ທາງດ້ານໜ້າປະຕູໂຂງ. ທາງດ້ານໃນນີ້ເປັນອຸດສາຫະກຳ ເປັນໂຮງຈັກໂຮງງານຕ່າງໆ, ແຕ່ວ່າທາງດ້ານໜ້າປະຕູເຂົ້ານີ້ ເຂົາເຈົ້າເປີດໃຫ້ບັນດາພໍ່ແມ່ປະຊາຊົນທີ່ຢູ່ອ້ອມຂ້າງ ຢູ່ບ້ານໃກ້ຄຽງແຖວນີ້ນີ້ ໃຫ້ມາຂາຍເຄື່ອງຂາຍຂອງ ໂດຍທີ່ບໍ່ຕ້ອງເສຍຄ່າເຊົ່າພື້ນທີ່ ແຕ່ວ່າຕ້ອງເສຍຄ່ານ້ຳຄ່າໄຟເອງ ເພາະວ່າມັນຕ້ອງໄດ້ຕໍ່ໄຟ ແລ້ວກໍຕ້ອງໄດ້ໃຊ້ນ້ຳ ຕ້ອງໄດ້ເສຍໂຕນີ້. ແຕ່ວ່າພື້ນທີ່ ເສຍຄ່າທີ່ຄ່າຫຍັງຕ່າງໆ ບໍ່ໄດ້ເສຍເນາະ. ຫວ່າງກີ້ນີ້ເຮົາສອບຖາມເຂົາເຈົ້າມາເປັນທີ່ລຽບຮ້ອຍລະ. ນອກຈາກຮ້ານຂາຍເຄື່ອງນຸ່ງ ຂາຍຂອງກິນ ແລະມັນກໍຍັງມີຮ້ານອາຫານ ຮ້ານບັນເທີງເນາະ, ຮ້ານອາຫານກິນເຂົ້າກິນນ້ຳ ແລ້ວກໍມີຮ້ານເຫຼົ້າຮ້ານເບຍ. ໂອ້ຍ ຮ້ານເຫຼົ້າຮ້ານເບຍນີ້ ຢູ່ທາງດ້ານໜ້ານີ້ປະມານ 300-400 ແມັດ ທ່ານຜູ້ຊົມເນາະ. ທາງເຂົ້າໂຕນີ້ຫ່າງຈາກເສັ້ນທາງໃຫຍ່ນີ້ປະມານ 300-400 ແມັດ ທ່ານຜູ້ຊົມເນາະ 300-400 ແມັດ. ແລະທີ່ສຳຄັນນີ້ມັນຕິດກັບເສັ້ນທາງໃຫຍ່ທີ່ຕັດ ເສັ້ນທາງຕັດອອກມາຈາກນາຄວາຍ ທ່ານຜູ້ຊົມ, ອອກມາຈາກນາຄວາຍ. ຄັນອອກຈາກນາຄວາຍມາກໍມາຮອດ ຜ່ານຖະໜົນ 450 ປີມາ ແລ້ວກໍຈະມາຮອດບໍລິເວນນີ້ນະທ່ານຜູ້ຊົມນະ. ທາງປະຕູ ທາງສາມແຍກເຂົ້ານີ້ກໍມີປ້າຍບັກໃຫຍ່ໆເຂົ້ານະທ່ານຜູ້ຊົມ. ຫວ່າງກີ້ນີ້ເຮົານັ່ງຢູ່ໃນຮ້ານຄົນຮູ້ຈັກ ແລ້ວກໍມີບັນດາກຳມະກອນທີ່ຢູ່ທາງດ້ານໃນອອກມາຈັບຈ່າຍໃຊ້ສອຍສິນຄ້າ. ເຮົາໄປຟັງເບິ່ງສຳນຽງສຽງເວົ້າ ປາກົດວ່າມັນບໍ່ມີແຕ່ສະເພາະຄົນລາວຂອງພວກເຮົາເນາະ. ຢູ່ນີ້ມັນກໍຊິມີຄົນຈີນ ຄົນລາວ ແລ້ວມັນຍັງມີອີກຊາດໜຶ່ງກໍຄືພະມ້າ. ຟັງເມື່ອກີ້ນີ້ ຄົນພະມ້າ ກຳມະກອນພະມ້າ ບໍ່ຮູ້ວ່າເຂົາມາໄດ້ຈັ່ງໃດ ແມ່ນຜູ້ໃດເອົາເຂົາເຂົ້າມາ ແລະເຂົ້າມາໂດຍຊ່ອງທາງໃດ ທ່ານຜູ້ຊົມ. ໜ້າຈະບໍລິສັດກໍ່ສ້າງບາງບໍລິສັດທີ່ໄປເຮັດວຽກຢູ່ທາງອັນນ່າ ສາມຫຼ່ຽມທອງຄຳຫຼືບໍ່ເນາະ. ຫຼັງຈາກນັ້ນທາງນີ້ມີການກໍ່ສ້າງ ກໍເລີຍວ່າໄດ້ນຳເອົາແຮງງານດັ່ງກ່າວເຂົ້າມາຫຼືບໍ່. ບ້ານເຮົານີ້ກໍຖືວ່າຍັງຂາດຄົນຕົກງານກໍຫຼາຍ ແຕ່ປາກົດວ່ານຳເຂົ້າແຮງງານຈາກຕ່າງຊາດ ອັນນີ້ກໍເປັນເລື່ອງແປກຄືກັນ ເປັນເລື່ອງແປກທ່ານຜູ້ຊົມ. ແຕ່ບໍ່ຮູ້ວ່າຄັນມີກຳປູເຈຍຫຼືບໍ່. ໂອ້ ຄັນວ່າມີກຳປູເຈຍຢູ່ນຳນີ້ຖືວ່າຮາກັນໃຫຍ່ເລີຍທ່ານຜູ້ຊົມເອີຍ. ໂອ້ ຮ້ານຂາຍລັອກ ຮ້ານຂາຍລົດ ມີຄົບຊຸດ. ຖ້າທຽບໃສ່ແລ້ວ ລຽບສອງຟາກແຄມທາງນີ້ກໍສ່ຳກັບແຄມຂອງ ສ່ຳກັບສວນເຈົ້າອະນຸວົງເລີຍແຫຼະ ຕະຫຼາດມືດຢູ່ທາງແຄມຂອງເນາະ. ແຕ່ວ່າສ່ວນໃຫຍ່ຢູ່ນີ້ຊິມີແຕ່ຮ້ານເສື້ອຜ້າເດີ ຮ້ານເສື້ອຜ້ານີ້ເອົາລະ 90 ເປີເຊັນ 90 ເປີເຊັນນີ້ເປັນຮ້ານເສື້ອຜ້າ. ແລ້ວກໍມີຮ້ານຂາຍເກີບ ຂາຍຂອງກິນ ຮ້ານຂາຍນ້ຳ ລັກສະນະແບບນີ້ເນາະ. ດຽວເຮົາຊິພາທຸກຄົນຍ່າງອອກໄປເບິ່ງ ວິດໂຊນນີ້ໄປແລ້ວ ມັນກໍຈະເປັນໂຊນຮ້ານເຫຼົ້າຮ້ານເບຍ ວ່າຮ້ານເຫຼົ້າຮ້ານເບຍແຖວນີ້ມັນເປັນແນວໃດ. ມັນຊິຟົດຊິຟື້ນຄືຮ້ານເຫຼົ້າຮ້ານເບຍຢູ່ທາງໂຊນທາງນອກບໍ່? ເຂດເສດຖະກິດພິເສດໂຕນີ້ຫັ້ນນະ ທ່ານຜູ້ຊົມ ມັນຢູ່ທາງຫຼັງ ມັນຢູ່ທາງຫຼັງເຂດອຸດສາຫະກຳໂນນທອງເລີຍ ທາງຫຼັງເລີຍ. ແລ້ວຢູ່ໝ່ອງນີ້ນະ ເປັນໝ່ອງດຽວກັນກັບທີ່ເຂົາເຈົ້າເຮັດອັນນ່າ ໂຮງກັ່ນນ້ຳມັນຫັ້ນນະ ຢູ່ຕິດກັບໂຮງກັ່ນນ້ຳມັນເລີຍ ຫ່າງຈາກໂຮງກັ່ນນ້ຳມັນໄປບໍ່ຮອດກິໂລ. ນີ້ ເຮົາຍ່າງມານີ້ ນີ້ກະຮ້ານແລກ ນີ້ຮ້ານແລກ ຮ້ານເບຍຮ້ານແລກ ຮ້ານຫຼ່ຽມໄພ. ແຕ່ວ່າຕໍ່ໄປພວກເຈົ້າເຫັນບໍ່ ໄຟແສງສີຢູ່ດ້ານຊ້າຍມືຫັ້ນເຕັມເລີຍ. ຕໍ່ໄປນີ້ໝົດເຂດຂາຍເຄື່ອງນຸ່ງຂອງຖື ແລ້ວກະຊິເປັນຮ້ານເຫຼົ້າຮ້ານເບຍເດ້. ໂອ້ຍ ຕິດໆກັນນີ້ ມັນບໍ່ແມ່ນເປັນສິບໆຮ້ານບໍ່? ທັງສອງຟາກຝັ່ງນີ້ແມ່ນໝົດເລີຍ. ໂຕນີ້ເປັນຮ້ານຕັດຜົມ ແລ້ວກະຮ້ານອາຫານຈີນ. ຕໍ່ມາໂຕນີ້ກະເປັນຮ້ານນວດ ຮ້ານປີ້ງຈີນ ແລ້ວກະຮ້ານນວດ. ນີ້ ຮ້ານປີ້ງຈີນ ແລ້ວກະຮ້ານນວດ ທ່ານຜູ້ຊົມ. ແລ້ວກະທາງຝັ່ງນັ້ນກະເປັນຮ້ານເບຍ ຮ້ານອາຫານຈອກນ້ຳຊາວ່າຊັ້ນ. ເບິ່ງແມທ່ານຜູ້ຊົມ. ໂອ້ ນີ້ ຮ້ານອາຫານໂຕນີ້. ຮ້ານອາຫານຈອກນ້ຳຊາວ່ານີ້. ນີ້ທ່ານຜູ້ຊົມ ໄຟແສງສີນີ້ໄດ້ເລື່ອງ. ວັນນີ້ຖັດຮ້ານໂຕນີ້ໄປເນາະ. ເນຍ ໂຕນີ້ແມ່ນຮ້ານຫຍັງນີ້? ຮ້ານຕົ້ນຫອມປີ້ງຫູໝູ ທ່ານຜູ້ຊົມ. ຮ້ານຕົ້ນຫອມປີ້ງຫູໝູ. ໂອ້ ບໍ່ທຳມະດາແຖວນີ້. ແລ້ວກະຖັດໄປຕື່ມເນຍ ຕໍ່ນີ້ໄປກະຊິເປັນຮ້ານເຫຼົ້າຮ້ານເບຍ ສະຫຼັບກັບຮ້ານອາຫານຈີນ ສະຫຼັບກັນໄປ ສະຫຼັບກັນໄປ ທ່ານຜູ້ຊົມເອີຍ. ນີ້ນະ ນີ້ນະ ແຕ່ວ່າຮ້ານເບຍຫັ້ນຫຼາຍເກີນໄປ. ນີ້ນະທ່ານຜູ້ຊົມ ນີ້ ບາງຮ້ານກະມີລະສາມສີ່ໂຕະ ເພາະປັດຈຸບັນນີ້ຫາກະ 6-7 ໂມງ ຫາກະ 6-7 ໂມງເນາະ. ມານີ້ ໂຕນີ້ກະໜ້າຈະເປັນຮ້ານຊີ້ນດາບ ໂອ້ ຮ້ານເບຍຂອງຄົນຈີນເຂົາ. ນີ້ຮ້ານເບຍຄົນຈີນ. ໂຕນີ້ຊື່ວ່າຮ້ານອີ່ຫຍັງເນາະ ບັດນີ້ເນາະ? ປີ້ງຈີນລຳດວນ ຮ້ານປີ້ງຈີນລຳດວນ ປີ້ງຈີນລຳດວນ. ພຸ້ນ ຍັງຫຼາຍແຖວນັ້ນອີກຕື່ມພຸ້ນນະ. ໂອ້ຍ ຫຼາຍຮ້ານເກີນ. ເນຍ ທຸກຄົນ ມັນເປັນອີກໂຊນໜຶ່ງ ເປັນອີກຈຸດໜຶ່ງທີ່ຢູ່ໃນນະຄອນຫຼວງວຽງຈັນທີ່ພວກເຮົາບໍ່ເຄີຍມາ. ພວກເຮົາເຄີຍຮູ້ວ່າມັນມີເຂດເສດຖະກິດພິເສດໂຕນີ້ ຫຼືວ່ານິຄົມອຸດສາຫະກຳໂຕນີ້ຢູ່, ແຕ່ວ່າພວກເຮົາບໍ່ຮູ້ວ່າໃນຍາມຄ່ຳຄືນຢູ່ໝ່ອງນີ້ມັນເປັນແນວໃດ. ທີແລກກະຄິດວ່າເນາະ ມີແຕ່ວ່າເຂົ້າໄປຢູ່ທາງດ້ານໃນຫັ້ນ ມີໂຮງຈັກໂຮງງານ ແລ້ວກໍມີຫໍພັກໃຫ້ບັນດານັ້ນຢູ່, ແຕ່ບໍ່ຄິດວ່າທາງດ້ານໜ້ານີ້ ມັນຊິມີເຂົາເຈົ້າຂາຍເຄື່ອງຂາຍຂອງ. ໂອ້ຍ ມີປະຊາຊົນທີ່ມາ ເຂົາເອີ້ນວ່າຫຍັງເກາະ ຢູ່ເຂດນີ້ເປັນເຂດໃຫ້ປະຊາຊົນເຮົາມາຫາຢູ່ຫາກິນ ສ້າງລາຍຮັບໃຫ້. ນອກຈາກປະຊາຊົນຄົນລາວເຮົາຈະເຂົ້າໄປເປັນພະນັກງານຢູ່ໃນໂຮງຈັກໂຮງງານຢູ່ທາງດ້ານໃນຫັ້ນແລ້ວ, ກະຍັງມີປະຊາຊົນ ພໍ່ແມ່ປະຊາຊົນຢູ່ອ້ອມເຂດທາງນີ້ນະ ມາຂາຍເຄື່ອງຂາຍຂອງ ກໍສາມາດສ້າງລາຍຮັບໃຫ້ຍິ່ງໃຫຍ່ມະຫາສານເດ້ທ່ານຜູ້ຊົມເນາະ. ໂອເຄ ເອົາ ຄລິບນີ້ກໍໜ້າຈະຝາກຝັງເອົາໄວ້ສ່ຳນີ້ເດີ. ຝາກທຸກຄົນກົດໄລກົດແຊແດ່ ເພື່ອຈະບໍ່ພາດໃນຄລິບຕໍ່ໄປ. ຄັ້ງຕໍ່ໄປເຮົາອາດຈະໄປເລາະຖ່າຍຢູ່ແຖວເຂດເສດຖະກິດພິເສດກົມລວມໄຊເສດຖາ ໝ່ອງທີ່ເຂົາເຈົ້າເຮັດໂຮງງານກັ່ນນ້ຳມັນເນາະ, ແລ້ວເຮົາກໍຊິໄປຖ່າຍຢູ່ເຂດນິຄົມອຸດສາຫະກຳເຂດໂນນທອງ. ດຽວລໍຖ້າເບິ່ງ ຖ້າຫາກວ່າໄດ້ຮັບຄວາມສົນໃຈຈາກບັນດາ FC ແຟນຄລັບເດີ.